ວັດບ້ານຫ້ວຍເງິນໃຕ້ເດີ ສິລະປະລາວເດີມ. ສະອາດຈົບງາມ. ໃນໂອກາດກາຍມາເລີຍມາແວ່ຢາມພະອາຈານເພິ່ນຢູ່ບ້ານຫ້ວຍເງິນໃຕ້. ຖ່າຍວິວເລີຍ ເດີ່ນວັດເພິ່ນງາມ. ກຳລັງສ້າງໃໝ່ ກຳລັງສ້າງໃໝ່ ເປັນສາລາແຄມໜອງບົວ. ອອກພັນສາແລ້ວ ເພິ່ນຈະມີການຍົກຍອດຊໍ່ຟ້າເດີ ທາງເທິງພຸ້ນ. ໃຜວ່າງກະມາຮ່ວມອຸໂປໂມທະນາໄດ້ ຕໍ່ຍອດນຳເພິ່ນໄດ້ເດີ. ວັດກຳລັງສ້າງ. ຍັງຕຽມກັບເນາະ ປະຕູໂຂງທາງອອກ ໃສ່ແຄມຊິ. ຣີວິວວັດບ້ານຫ້ວຍເງິນໃຕ້ ທາງນັ້ນ ສາລາໂຮງທຳຫໍກອງ ທາງນີ້ທາງອອກ. ເລາະຂາຍຟອຍຄືເກົ່າພີ່ນ້ອງເອີຍ ເລາະຂາຍຟອຍຄືເກົ່າ. ຖ້າໄດ້ໂອກາດມາສົ່ງຟອຍພີ່ນ້ອງທາງບ້ານຫ້ວຍເງິນເນາະ ເພິ່ນສັ່ງມາ ໄດ້ເອົາມາສົ່ງເພິ່ນ ລາຄາບໍ່ແພງເນາະ. ກ້ານ 12 ໄກແດ່ກໍ 13 ອີງຕາມນ້ຳມັນລົດ. ສົ່ງເຂົ້າຮ້ານເນາະ ກ້ານ 12 13 ຂາຍ່ອຍກໍ 15. ໃຜຢາກໄດ້ສັ່ງໄດ້ເດີ ເອົາຫຼາຍກໍຝາກສົ່ງອະນຸສິດ ສົມມຸດວ່າໄກ ໄລ່ໃຫ້ກ້ານ 12 ພັນເລີຍເນາະ. ໄລ່ຄ່າຝາກກໍມັດໜຶ່ງປະມານ 50 ພັນ ມັດໜຶ່ງ 50 ພັນ ມີ 25 ກ້ານ. ສາຍໄກກໍຊິປະມານຢູ່ 14 ພັນຕໍ່ກ້ານເນາະ. ຍັງເຫຼືອສ່ຳນີ້ເນາະ. ປ່ອຍ ໜາໆ ບາງໆ ໜາສຸດຍອດ ໜາໆ ແຕ່ວ່າມັດນີ້ຍັງບາງແລ້ວເນາະ ປະມານ 30 ປາຍກ້ານເບິດ. ໂອເຄ ຂໍຈົບຄລິບພຽງເທົ່ານີ້ ພາບັກຂາວເລາະກ່ອນ ໄປສົ່ງເຄື່ອງຕໍ່. ສູ້ໆ ບັກຂາວ ແລ້ວວຽກຈຶ່ງຊິອັບເດດເຈົ້າໃໝ່. ອັບເດດ NG version 2025 NG US CNT ເພິ່ນໃໝ່ ອັບເດດໃໝ່ ເປັນເວີຊັນ 2025 2026 ເລີຍ ໃກ້ປີແລ້ວ ປີຊິມານີ້ ອັບເດດໃໝ່. ລຸ້ນນີ້ອັບເດດເອງ ໃສ່ແບບນີ້ກັບຕາແຂງແຮງ. ໃຜຢາກດັດແປງບອກໄດ້ເດີ ຊ່າງໝ້າງຕ້ອງຖາມເຮົາເນາະ ຊ່າງໝ້າງນີ້ຕ້ອງຖາມເຮົາ. ງາມ ງາມ ນັ່ງຫຼິ້ນຢູ່ຄົວເພິ່ນ ໃຊ້ເວລານັ່ງຫຼິ້ນ. ສາລາເຮັດໃໝ່ ກຳລັງຈະຍົກຍອດຊໍ່ຟ້າອອກພັນສານີ້ເນາະ ພະອາຈານໃຫຍ່ເພິ່ນຈະມາເອງ ພະອາຈານໃຫຍ່ວັດສາມສາມເພິ່ນຈະລົງມາເອງ ເພິ່ນຈະລົງມາຍົກຍອດຊໍ່ຟ້າເນາະ ເພິ່ນເປັນເຈົ້າພາບສ້າງ ກັບຍາດກັບໂຍມເພິ່ນ ມາຮ່ວມໄດ້ເດີ ໃຜຊິມາກໍໄດ້. ສາລາ ຂຸດນ້ຳບໍ່ກໍ່ສາລາ ສ້າງມັກຄາໄຕ່ເຕົ້າ ສ້າງເບົາຫຼໍ່ຫຼອມຄົນ ເພິ່ນວ່າເນາະ. ຂຸດນ້ຳບໍ່ໃຫ້ຄົນໄດ້ກິນກໍໄດ້ບຸນ ກໍ່ສາລາໃຫ້ພະສົງສາມະເນນໄດ້ພັກພາອາໄສ ສຶກສາຮ່ຳຮຽນ ໄດ້ຊອກຮູ້ປັນຍາ ອັນເປັນສັດຈະທຳຂອງໂລກ ກໍຖືວ່າເປັນບຸນອັນໃຫຍ່ຫຼວງ. ສ້າງມັກຄາໄຕ່ເຕົ້າ ສ້າງຫົນທົນຫົນທາງ ໃຫ້ຄົນໄດ້ຍ່າງໄດ້ທ່ຽວໄປມາສະດວກ ສ້າງທາງໃຫ້ລູກໃຫ້ຫຼານໄດ້ໄປໄດ້ມາ ຖືວ່າເປັນສິ່ງທີ່ດີ. ອັນນີ້ຄືສັດທາຂອງພະອາຈານເພິ່ນສ້າງມາ ສ້າງເບົາຫຼໍ່ຫຼອມຄົນ ກໍຄືສ້າງວັດສ້າງວາ ສ້າງໂຮງຮ່ຳໂຮງຮຽນ ໃຫ້ມີບ່ອນສຶກສາຫາຄວາມຮູ້ ເພື່ອເອົາວິຊາຄວາມຮູ້ໄປນຳໃຊ້ໃນຊີວິດປະຈຳວັນ ແລະ ສ້າງໝາກຜົນຂອງການສຶກສານັ້ນມາດຳລົງຊີວິດໃຫ້ມີຄວາມຍືນຍົງຄັ້ງຕໍ່ໄປ. ອັນນີ້ກໍຄືບຸນເນາະ ທີ່ເຮົາສ້າງຂຶ້ນມາ. ສາທຸ ອະນຸໂມທະນາເດີ. ໄປໃສ? ຖ່າຍຄລິບ ຖ່າຍຄລິບວັດບ້ານເຮົາ. ງາມເນາະ. ເຮັດນ້ອງວ່າ ແມ່ນ ເອົາຝອຍມາເລາະສົ່ງ ຍັງບໍ່ຫຼາຍ ຊິໄປສົ່ງທາງໃນບ້ານ. ມີຮ້ານຢູ່ບໍ່ໃນບ້ານ? ກະມີທາງລົງໄປໃຕ້ບໍ່ທາງນັ້ນ? ທາງໄປໃຕ້. ພໍດີແຫຼະ ຊິເອົາໄປລົງໃຕ້ ໂດຍມີຮ້ານຢູ່ໃຕ້ຮ້ານໜຶ່ງ ເພິ່ນຢາກໄດ້ນຳ ເພິ່ນສັ່ງຫຼາຍການຢູ່. ໂອເຄ ເອົາ ຈົບຄລິບພຽງສ່ຳນີ້ເດີທຸກທ່ານທຸກຄົນເນາະ. ໃຜຢາກຟັງທຳມະ ຈັ່ງຄ່ອຍຄອມເມັນມາເດີ ຊິເຮັດຄລິບທຳມະຕໍ່ໜ້າ ເຮັດຄລິບທຳມະ ເປັນການສາທະຍາຍທຳສູ່ຟັງເນາະ. ໃຜມັກເລື່ອງລາວຂອງຄວາມສະຫງົບ ຫຼືວ່າຈິດສະມາທິຕ່າງໆ ກະມີເວລາວ່າງແດ່ຊິເຮັດໃຫ້. ຊ່ວງນີ້ພໍ່ຄ້າຫຍຸ້ງຫຼາຍ ເຮັດວຽກເຮັດງານ ຫາເວລາຢູ່ ຍັງຫາວິທີຕັດຄລິບວິດີໂອຢູ່ ຍັງຫາອຸປະກອນມາເພີ່ມເນາະ. ຮູ້ຈັກວິທີຕັດຄລິບ ແຕ່ຍັງຫາອຸປະກອນມາເພີ່ມ. ສະນັ້ນແລ້ວກະຂໍຈົບຄລິບພຽງສ່ຳນີ້ກ່ອນ. ໂອເຄ ຝາກນ້ຳສຽງເດີ. Good night, good night.